ສະບາຍດີ ມື້ນີ້ເຮົາສອງຄົນກໍຈະມາຣີວິວນ້ຳຫອມຂອງອີທູດີ້ເນາະ ເຊິ່ງຈະມີທັງສອງກິ່ນເລີຍ. ກິ່ນແລກກໍຈະເປັນ ກິ່ນຄອດຕອນສະໂນ ກັບກິ່ນເບບີ້ບັບເບິ້ລ. ຂອງສອງນີ້ນະ ມັນຈະມີຄວາມຄ້າຍໆກັນເລີຍ ເພາະວ່າມັນຈະເປັນກິ່ນແປ້ງເນາະ ເຊິ່ງເວລາສີດອອກມາ ເຮົາກໍຈະມີຄວາມແບບເຟຣຊ ສົດຊື່ນ ເໝາະສຳລັບໄວນັກຮຽນເຮົາ ແລະ ຢາກຈະບອກວ່າແພັກເກດຈິ້ງຂອງມັນກໍຈະມີຄວາມຫຼູຫຼາ ໜ້າຮັກໄປອີກ ລາຄາຈັບຕ້ອງສະບາຍໆ. ນັກຮຽນຂອງເຮົານະ ໃຜຊິໃຊ້ກໍໄດ້ເລີຍ ຂໍບອກ. ນີ້ນະ ມັນຈະເປັນສິນຄ້າຂາຍດີຂອງແບຣນເລີຍ ແລະ ຢາກຈະບອກວ່ານ້ຳຫອມໂຕນີ້ນະ ເໝາະແກ່ປະເທດລາວເຮົາອີກ ເພາະວ່າມັນຈະເປັນ EDT ເນາະ ແລ້ວໂຕນີ້ຫັ້ນນະ ມັນຈະເປັນກິ່ນທີ່ວ່າແບບແປ້ງຜະສົມກັບໝາກໄມ້ຜະສົມກັນ. ສຳລັບຄົນທີ່ວ່າໃຊ້ນະ ກໍຈະກິ່ນຫອມສົດຊື່ນໄປອີກ. ຫອມມັນຈະມີທັງໝົດສາມລະດັບເນາະ ເຊິ່ງເວລາເຮົາສີດທຳອິດຈະເປັນກິ່ນທັອບໂນດ ເຊິ່ງກິ່ນທັອບໂນດຂອງໂຕຄອດຕອນສະໂນນີ້ແມ່ນກິ່ນເຟຣຊຟຣູດມິກ ແລະ ກິ່ນທີສອງຫຼັງຈາກເຮົາສີດຫັ້ນຈະເປັນກິ່ນມິດເດິ້ລໂນດ ເຊິ່ງມິດເດິ້ລໂນດຈະເປັນກິ່ນຟລໍຣອລບູເຄ ສ່ວນກິ່ນສຸດທ້າຍທີ່ຈະຕິດໂຕເຮົາຢູ່ຕໍ່ໄປຫັ້ນແມ່ນກິ່ນບອດທອມ ເຊິ່ງຈະເປັນກິ່ນຂອງພາວເດີຣີ. ແນະນຳຂອງເຮົາໃນມື້ນີ້ຈະມີປະໂຫຍດໃຫ້ແກ່ຄົນທີ່ກຳລັງຊອກຫານ້ຳຫອມໃນລາຄາຖືກ ແຕ່ວ່າມີຄຸນນະພາບທີ່ດີ. ຮັບຮອງໄປຊື້ມາຕາມບໍ່ຜິດຫວັງແນ່ນອນ. ແລ້ວພວກເຮົາສອງຄົນສຳລັບມື້ນີ້ກໍຂໍຕົວໄປກ່ອນເດີ ບາຍບາຍ.